ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດກົດໝາຍໃຫ້ມີຄວາມຈະແຈ້ງ, ເປັນເອກະພາບ ແລະ ສ້າງຄວາມສະດວກສູງສຸດໃຫ້ແກ່ພາກທຸລະກິດ, ໃນວັນທີ 25 ສິງຫາ 2026 ກົມສ່ວຍສາອາກອນ ໄດ້ຈັດກອງປະຊຸມທາບທາມຄຳເຫັນຕໍ່ຮ່າງຄຳແນະນຳການຈັດຕັ້ງປະຕິບັດກົດໝາຍວ່າດ້ວຍອາກອນມູນຄ່າເພີ່ມ ຫຼື ແວັດ ຮ່ວມກັບພາກທຸລະກິດ. ກອງປະຊຸມດັ່ງກ່າວໃຫ້ກຽດເປັນປະທານໂດຍ ທ່ານ ສຸພັນ ວີລະວົງ ຮອງຫົວໜ້າກົມສ່ວຍສາອາກອນ, ໂດຍມີຜູ້ຕາງໜ້າຈາກສະພາການຄ້າ ແລະ ອຸດສາຫະກຳ, ບັນດາສະມາຄົມທຸລະກິດ, ບໍລິສັດ, ວິສາຫະກິດ, ຜູ້ປະກອບການ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ມີຄວາມໝາຍສຳຄັນຍິ່ງ ເນື່ອງຈາກອາກອນມູນຄ່າເພີ່ມເປັນແຫຼ່ງລາຍຮັບຫຼັກຂອງງົບປະມານແຫ່ງລັດ ແລະ ກ່ຽວພັນໂດຍກົງກັບການດຳເນີນທຸລະກິດ, ການຊື້ຂາຍ, ການສະໜອງບໍລິການ, ການນຳເຂົ້າສົ່ງອອກ, ລວມທັງທຸລະກຳທາງເສດຖະກິດໃນຫຼາຍຮູບແບບ. ໃນກອງປະຊຸມ, ທ່ານ ສຸພັນ ວີລະວົງ ໄດ້ເນັ້ນວ່າ ການມີກົດໝາຍທີ່ດີແມ່ນສຳຄັນ, ແຕ່ສິ່ງທີ່ສຳຄັນໄປກວ່ານັ້ນ ແມ່ນການເຮັດໃຫ້ບົດບັນຍັດຂອງກົດໝາຍສາມາດນຳໄປຈັດຕັ້ງປະຕິບັດໄດ້ແທ້, ມີຄວາມຈະແຈ້ງເຂົ້າໃຈງ່າຍ, ປະຕິບັດໄດ້ສະດວກ ແລະ ເປັນເອກະພາບທົ່ວປະເທດ. ພ້ອມນີ້, ກົມສ່ວຍສາອາກອນ ໄດ້ໃຫ້ຄວາມສຳຄັນຕໍ່ການມີສ່ວນຮ່ວມຂອງພາກທຸລະກິດ, ຊຶ່ງເປັນຜູ້ປະຕິບັດຕົວຈິງ, ຜູ້ປະກອບການ ຄືຜູ້ທີ່ຮູ້ດີກ່ຽວກັບຂໍ້ຫຍຸ້ງຍາກ, ຄວາມສັບສົນໃນຂັ້ນຕອນ ຫຼື ຕົ້ນທຶນດ້ານເອກະສານ. ເປົ້າໝາຍສຳຄັນຂອງກອງປະຊຸມຈຶ່ງບໍ່ພຽງແຕ່ເກັບອາກອນໃຫ້ໄດ້, ແຕ່ແມ່ນເກັບໃຫ້ຖືກຕ້ອງ, ເປັນທຳ, ໂປ່ງໃສ, ສະດວກ ແລະ ສ້າງຄວາມໝັ້ນໃຈໃຫ້ແກ່ຜູ້ເສຍອາກອນ. ໂດຍກອງປະຊຸມໄດ້ນຳເອົາປະເດັນສຳຄັນມາປຶກສາຫາລື ມີດັ່ງນີ້: ຖານອາກອນ, ອັດຕາອາກອນ ແລະ ເວລາເກີດພັນທະອາກອນ, ການອອກ ແລະ ນຳໃຊ້ໃບເກັບເງິນ, ຫຼັກການຫັກອາກອນມູນຄ່າເພີ່ມຂາເຂົ້າ ແລະ ຂາອອກ, ການແຈ້ງຊຳລະ ແລະ ການປັບປຸງໃບແຈ້ງອາກອນ, ການຂໍຄືນເງິນອາກອນ ແລະ ການນຳໃຊ້ລະບົບເອເລັກໂຕນິກ ເພື່ອຫຼຸດຜ່ອນຂັ້ນຕອນການບໍລິຫານ. ໃນຕອນທ້າຍ, ປະທານກອງປະຊຸມໄດ້ເນັ້ນຕື່ມວ່າ ພາກລັດ ແລະ ພາກທຸລະກິດ ບໍ່ຄວນຖືກສັງຄົມເບິ່ງວ່າຢູ່ຄົນລະຝ່າຍ, ເພາະເມື່ອທຸລະກິດສາມາດຂະຫຍາຍຕົວໄດ້ຢ່າງໝັ້ນຄົງ, ຖານລາຍຮັບຂອງລັດກໍຈະເຕີບໂຕຕາມໄປດ້ວຍ. ທັງສອງຝ່າຍຈຶ່ງຕ້ອງຮ່ວມກັນສ້າງກົນໄກໃນການຈັດຕັ້ງປະຕິບັດທີ່ໂປ່ງໃສ ແລະ ກວດສອບໄດ້ຢ່າງແທ້ຈິງ.